ລາວ-ຫວຽດນາມ ເປັນປະເທດບ້ານໃກ້ເຮືອນຄຽງທີ່ສະໜິດຮັກແພງທີ່ສຸດ, ເປັນເພື່ອນຮ່ວມຮົບໃນຂຸມຄອງອັນດຽວກັນ ແລະ ພ້ອມກັນຕີຕ້ານຈັກກະພັດຜູ້ຫານໃຫ້ປະລາໄຊຢ່າງເຈັບແສບຢູ່ໃນຫຼາຍບັ້ນຮົບ. ເບື້ອງທິດຕາເວັນອອກຂອງເສັ້ນທາງເລກທີ 9 ໃນແຂວງສະຫວັນນະເຂດ ທີ່ຕິດກັບແຂວງກວາງຈິ ພາກໃຕ້ຫວຽດນາມນັ້ນ ແມ່ນເຂດປົດປ່ອຍຂອງແນວລາວຮັກຊາດ, ເປັນດິນແດນອັນແສນຮັກຂອງປະຊາຊົນແຂວງສະຫວັນນະເຂດ ຜູ້ເປັນລູກຫຼານຂອງພໍ່ກະດວດ ຜູ້ທີ່ໄດ້ປະມູນເຊື້ອຮັກຊາດບໍ່ຍອມຈຳນົນຕໍ່ພວກຮຸກຮານໄວ້ກັບຊາດເຮົາຕະຫຼອດມາ. ພວກສັດຕູເຂົ້າມາທາງທິດໃຕ້ ແລະ ທິດເໜືອ ເພື່ອປິດລ້ອມອ້ອມຈອດ ແລະ ໃຊ້ກຳລັງທັງໝົດບຸກເຂົ້າຕາມເສັ້ນທາງເລກທີ 9. ກອງທັບອາກາດຂອງຈັກກະພັດລ່າເມືອງຂຶ້ນແບບໃໝ່ ອັນມີຍົນອາຍພົ່ນທຸກຊະນິດ ແລະ ທັງຍົນຍຸດທະສາດ B-52 ໄດ້ຖິ້ມລະເບີດເປີດທາງໃຫ້ແກ່ການເຄື່ອນທັບຢ່າງຂະໜາດໜັກ. ກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ໄດ້ເອົາໃຈໃສ່ຕິດຕາມການເຄື່ອນໄຫວຂອງສັດຕູ, ວາງແຜນການເປັນເຈົ້າການສະໜາມຮົບ ແລະ ຊີ້ຂາດໄຊຊະນະ. ປະຕິບັດຕາມຄຳຮຽກຮ້ອງອັນສັກສິດຂອງສູນກາງແນວລາວຮັກຊາດ ແລະ ຄຳສັ່ງຂອງກອງບັນຊາການສູງສຸດຈົງຮັກພັກດີ ຕໍ່ຖະແຫຼງການຮ່ວມຂອງກອງປະຊຸມຂັ້ນສຸດຍອດປະຊາຊົນອິນໂດຈີນ. ກອງທັບ ແລະ ປະຊາຊົນລາວ ໄດ້ຕັດສິນໃຈພ້ອມກັບກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ເຮັດໃຫ້ບັ້ນຮົບລຳເຊິນ 719 ຂອງຈັກກະພັດລ່າເມືອງຂຶ້ນແບບໃໝ່ ແລະ ທະຫານຮຸ່ນໄຊງ່ອນແຕກທະລາຍ, ເຮັດໃຫ້ເສັ້ນທາງເລກທີ 9 ກາຍເປັນປ່າຊ້າຝັງໂຈນຜູ້ຮຸກຮານ ແລະ ບໍລິວານ, ເຮັດໃຫ້ພວກຈັກກະພັດປະລາໄຊຢ່າງອັບອາຍຂາຍໜ້າທີ່ສຸດ. ໃນສະພາບທີ່ສັດຕູແຮ່ງຖືກຕີ, ແຮ່ງກະວົນກະວາຍ, ຫາທາງເອົາຕົວລອດນັ້ນ, ກອງບັນຊາການສະໜາມຮົບພາກໃຕ້ ໄດ້ມີຄຳສັ່ງລະດົມບັນດາພະນັກງານນັກຮົບທາງເລກທີ 9 ຜູ້ພິລະອາດຫານ, ບັນດາສະຫາຍ, ຈົ່ງກຳແໜ້ນໂອກາດດັບສູນສັດຕູປິດລ້ອມໃຫ້ແໜ້ນ, ບໍ່ປະປ່ອຍໃຫ້ສັດຕູປົບໜີ. ດັບສູນຍົນເຮລິຄອບເຕີຂອງພວກເຂົາ, ດັບສູນທາງອາກາດ, ດັບສູນທາງລົດ, ຕັດເສັ້ນທາງຄົມມະນາຄົມບໍ່ໃຫ້ສັດຕູໜີພົ້ນ, ບຸກໂຈມຕີຢ່າງແຂງແຮງລຽນຕິດ ແລະ ດັບສູນພວກເຂົາໃຫ້ກ້ຽງ. ຍາດເປັນເຈົ້າການໃນສະໜາມຮົບ, ຈັບສະເຫຼີຍເສິກ, ຍຶດອາວຸດ ແລະ ຮຽກຮ້ອງຂົນຂວາຍທະຫານສັດຕູອອກມາຍອມ. ຕັດສິນໃຈສູ້ຮົບທັບມ້າງທຸກເລ່ກົນອັນໂຫດຫ້ຽມສຽບແຫຼມຂອງສັດຕູ. ເຊີດຊູສະຕິລະວັງຕົວໃຫ້ສູງ. ບັນດາພະນັກງານນັກຮົບທຸກຄົນ ຈົ່ງເດັດດ່ຽວອາດຫານກ້າວຂຶ້ນ, ແຂ່ງຂັນກັນສ້າງຜົນງານຍາດເອົາໄຊຊະນະໃໝ່ທີ່ໃຫຍ່ທີ່ສຸດ. ຜ່ານການສູ້ຮົບອັນດຸເດືອດ ແລະ ເຕັມໄປດ້ວຍຄວາມອົງອາດກ້າຫານທັງເວັນ ແລະ ຄືນ ເປັນເວລາ 40 ກວ່າມື້ ຂອງກອງທັບປະຊາຊົນພາກໃຕ້ ໄດ້ເຮັດໃຫ້ບັ້ນຮົບລຳເຊິນ 719 ຂອງຈັກກະພັດລ່າເມືອງຂຶ້ນແບບໃໝ່ປະລາໄຊຢ່າງສິ້ນເຊີງ. ກອງທັບປົດປ່ອຍໄດ້ເປັນເຈົ້າສະໜາມຮົບຢ່າງສົມບູນ. ທະຫານຮຸ່ນໄຊງ່ອນ 1000 ຄົນໄດ້ຖືກຈັບຕົວ, ໃນນັ້ນມີພັນເອກ ຫງວຽນ ວັນເທາະ ພ້ອມດ້ວຍຄະນະບັນຊາການກອງພົນນ້ອຍໂດດຈ້ອງທັງໝົດ. ໃນເມື່ອຖືກນຳຕົວສະເໜີຕໍ່ໜ້າໜັງສືພິມ, ຫງຽນວັນເທາະເວົ້າວ່າ, ຕໍ່ໜ້າການບຸກໂຈມຕີອັນມີກຳລັງເໜືອກວ່າໃນທຸກດ້ານ, ເພື່ອໜີຈາກຄວາມຕາຍ, ພວກເຂົາກໍມີແຕ່ເສັ້ນທາງດຽວ ຄືອອກມາຍອມຕໍ່ກອງທັບປົດປ່ອຍ. ນັບແຕ່ວັນທີ 8 ເດືອນ 2 ເຖິງວັນທີ 23 ເດືອນ 3 ປີ 1971 ພວກເຮົາດັບສູນສັດຕູໃນບັ້ນລົບນີ້ມີ 15,400 ກວ່າຄົນ, ຍິງເຮືອບິນຕົກ ແລະ ທຳລາຍ 500 ກວ່າລຳ, ທຳລາຍລົດຕັງ ແລະ ລົດຫຸ້ມເຫຼັກ 315 ຄັນ, ຍຶດ ແລະ ທຳລາຍປືນໃຫຍ່ 144 ກະບອກ, ຍຶດ ແລະ ທຳລາຍປືນຊະນິດອື່ນໆ 5,000 ກວ່າກະບອກ, ດັບສູນກ້ຽງສີ່ກອງພົນນ້ອຍ ແລະ ສອງກອງພົນໃຫຍ່, ຕີໃຫ້ເຈັບໜັກສາມກອງພົນນ້ອຍ ແລະ ໜຶ່ງກອງພົນໃຫຍ່. ໄຊຊະນະອັນຍິ່ງໃຫຍ່ທີ່ກອງທັບ ແລະ ປະຊາຊົນລາວຮ່ວມກັບຫວຽດນາມຍາດໄດ້ໃນເສັ້ນທາງເລກທີ 9 ມັນໄດ້ເຊີດຊູທຸງໄຊເສີມກຽດ ແລະ ສັກສີຂອງກອງທັບໃຫ້ສູງເດັ່ນຂຶ້ນອີກ. ມັນໄດ້ເຮັດໃຫ້ຊື່ສຽງຂອງພາລະກິດກູ້ຊາດຕ້ານຈັກກະພັດລ່າມັງຂຶ້ນແບບໃໝ່ ແລະ ລູກມືຂອງຊາດເຮົາເວົ້າສະເພາະ ແລະ ອິນໂດຈີນເວົ້າລວມ ດັງກ້ອງກັງວານໄປທົ່ວຫ້າທະວີບ ສີ່ມະຫາສະໝຸດ. ກອງທັບ ແລະ ປະຊາຊົນເຮົາໃນທົ່ວທຸກແຫ່ງ ແຕ່ຍອດພູເໜືອຂອງຜົ້ງສາລີ ຮອດຫຼີ່ຜີສີ່ພັນດອນ ໄດ້ພ້ອມກັນມ່ວນຊື່ນຟົດຟື້ນສະຫຼອງໄຊ.